ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງເຮົາອອກອາກາດທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງພວກເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍ. ໃນຕອນເຊົ້າຂອງວັນທີ 3 ມີນາ 2025 ທີ່ຜ່ານມາ, ກົມກົດໝາຍກະຊວງຍຸຕິທຳ ໄດ້ສົມທົບກັບຄະນະຮັບຜິດຊອບສ້າງຮ່າງກົດໝາຍ ໄດ້ຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງກົດໝາຍວ່າດ້ວຍສາມັນສຶກສາຂຶ້ນ ຢູ່ທີ່ຫ້ອງປະຊຸມຂອງເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກວິຊາການກົດໝາຍຈາກກົມກົດໝາຍກະຊວງຍຸຕິທຳ ແລະ ກົມສາມັນສຶກສາກະຊວງສຶກສາທິການ ແລະ ກິລາ, ຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະພາແຫ່ງຊາດ, ຊ່ຽວຊານອາວຸໂສ ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມທັງໝົດຈຳນວນ 55 ທ່ານ, ຍິງ 20 ທ່ານ. ຈຸດປະສົງໃນການສ້າງກົດໝາຍສະບັບນີ້ ແມ່ນເພື່ອກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານສາມັນສຶກສາ ເພື່ອໃຫ້ວຽກງານດັ່ງກ່າວໄດ້ມາດຕະຖານ, ມີຄຸນນະພາບ, ມີຄວາມຍືນຍົງ, ແນໃສ່ພັດທະນານັກຮຽນສາມັນສຶກສາໃຫ້ກາຍເປັນພົນລະເມືອງດີ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີການພັດທະນາທາງດ້ານຮ່າງກາຍ, ມັນສະໝອງ, ມີສຸຂະພາບພະລານາໄມ, ມີພື້ນຖານວິຊາຊີບ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຮູ້ຮັກສາ ແລະ ສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ທ້ອງຖິ່ນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ກອງປະຊຸມໃນຄັ້ງນີ້ ຜູ້ເຂົ້າຮ່ວມໄດ້ຄົ້ນຄວ້າປຶກສາຫາລືກ່ຽວກັບໂຄງປະກອບ ແລະ ເນື້ອໃນຂອງຮ່າງກົດໝາຍ ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີເນື້ອໃນຄົບຖ້ວນສົມບູນ ແລະ ຮັດກຸມຂຶ້ນຕື່ມ. ຊຶ່ງໃນທີ່ປະຊຸມກໍໄດ້ມີການສົນທະນາ ແລະ ແລກປ່ຽນຄວາມຄິດເຫັນໃສ່ຮ່າງກົດໝາຍຢ່າງກົງໄປກົງມາ ແລະ ມີບັນຍາກາດຟົດຟື້ນພໍສົມຄວນ. ໃນຕອນທ້າຍຂອງກອງປະຊຸມ, ຄະນະປະທານກອງປະຊຸມກໍໄດ້ສະແດງຄວາມຂອບໃຈມາຍັງບັນດາທ່ານທີ່ໄດ້ສະຫຼະເວລາເຂົ້າຮ່ວມໃນການຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງກົດໝາຍສະບັບດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ຮັດກຸມ ແລະ ສາມາດຈັດຕັ້ງປະຕິບັດໄດ້. ກອງປະຊຸມໃນຄັ້ງນີ້ໄດ້ດຳເນີນເປັນເວລາ 3 ວັນ, ຈຶ່ງໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ສາມອົງການຈັດຕັ້ງມະຫາຊົນກະຊວງຍຸຕິທຳ ຢ້ຽມຊົມຫ້ອງມູນເຊື້ອສະພາແຫ່ງຊາດ. ໃນຕອນເຊົ້າຂອງວັນທີ 5 ມີນາ 2025 ນີ້, ສາມອົງການຈັດຕັ້ງມະຫາຊົນກະຊວງຍຸຕິທຳ ໄດ້ເຂົ້າຢ້ຽມຊົມຫ້ອງມູນເຊື້ອສະພາແຫ່ງຊາດ, ນຳພາໂດຍທ່ານ ບຸນທະວີ ອິນສົມດີ ຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳ, ຮອງຫົວໜ້າກົມທະບຽນສານ, ມີສະມາຊິກຕາງໜ້າສາມອົງການຈັດຕັ້ງມະຫາຊົນຂອງໜ່ວຍຫ້ອງການ, ບັນດາກົມ, ສະຖາບັນ ແລະ ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ທັງໝົດຈຳນວນ 35 ທ່ານ, ຍິງ 16 ທ່ານ, ໂດຍການຕ້ອນຮັບຂອງທ່ານນາງ ອາລິນ ສຸພິມມະປະດິດ ຕາງໜ້າກົມສື່ມວນຊົນ, ຫົວ ຮ່ວມກັບຫ້ອງການຄຸ້ມຄອງຫໍສະພາແຫ່ງຊາດ ພ້ອມດ້ວຍຄະນະ ໃນການໄປຢ້ຽມຊົມໃນຄັ້ງນີ້ ໄດ້ຮັບຟັງການບັນລະຍາຍໂດຍຫຍໍ້ເຫດການຕ່າງໆທີ່ກ່ຽວຂ້ອງກັບປະຫວັດສາດຂອງພັກຂອງຊາດ, ພ້ອມທັງຢ້ຽມຊົມການວາງສະແດງຮູບພາບ ແລະ ວັດຖຸພັນຕ່າງໆ, ຊົມຮູບເງົາປະຫວັດຄວາມເປັນມາຂອງສະພາປະຊາຊົນສູງສຸດຊຸດທີ 1 ເຖິງສະພາແຫ່ງຊາດຊຸດປັດຈຸບັນຊຸດທີ 9. ພ້ອມນັ້ນ ຍັງໄດ້ຢ້ຽມຊົມຫ້ອງປະຊຸມໃຫຍ່ຂອງສະພາແຫ່ງຊາດ, ອັນໄດ້ເຮັດໃຫ້ສະມາຊິກຂອງສາມອົງການຈັດຕັ້ງມະຫາຊົນກະຊວງຍຸຕິທຳ ໄດ້ມີຄວາມຮັບຮູ້ເຂົ້າໃຈກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງອົງການນິຕິບັນຍັດຫຼາຍຂຶ້ນຕື່ມ. ຈາກຂ່າວສູນກາງ, ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ກອງປະຊຸມເຊື່ອມຊຶມເອກະສານສຳຄັນຕ່າງໆຂອງພັກລັດ. ໃນຕອນເຊົ້າຂອງວັນທີ 7 ມີນາ 2025 ພະແນກຍຸຕິທຳແຂວງຊຽງຂວາງ ໄດ້ຈັດກອງປະຊຸມເຊື່ອມຊຶມເອກະສານທີ່ສຳຄັນຕ່າງໆຂອງພັກຂອງລັດຂຶ້ນ, ໂດຍການເປັນປະທານຂອງທ່ານ ມົນຕີ ສີອຸດົມ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ. ເຂົ້າຮ່ວມກອງປະຊຸມມີຄະນະພັກ, ຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ, ພະນັກງານລັດຖະກອນພາຍໃນພະແນກຍຸຕິທຳເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເອກະສານທີ່ສຳຄັນ ເປັນຕົ້ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນທີ 22 ມີນາ 1955 ຫາ 22 ມີນາ 2025, ບົດແນະນຳກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນການລົງທຶນຂອງລັດປະຈຳປີ 2025, ບົດສະຫຼຸບຫຍໍ້ການປະຕິບັດວຽກງານຈຸດສຸມຂອງລັດຖະບານປະຈຳເດືອນມັງກອນ ແລະ ທິດທາງແຜນວຽກຈຸດສຸມປະຈຳເດືອນກຸມພາ 2025, ວັນສ້າງຕັ້ງແມ່ຍິງສາກົນຄົບຮອບ 115 ປີ, ວັນທີ 8 ມີນາ 1910 ຫາວັນທີ 8 ມີນາ 2025 ແລະ ເອກະສານທີ່ສຳຄັນອື່ນອີກຈຳນວນໜຶ່ງ. ຈຸດປະສົງໃນການເຊື່ອມຊຶມກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດ ແລະ ມູນເຊື້ອການນຳພາຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາ, ສ້າງຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ເອົາໃຈໃສ່ຜັນຂະຫຍາຍມູນເຊື້ອຂອງພັກ, ການນຳພາຊີ້ນຳອັນໂດດເດັ່ນ, ພ້ອມທັງຫັນມະຕິ, ຄຳສັ່ງ ແລະ ເອກະສານສຳຄັນຂອງພັກ ເຂົ້າໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງຂະແໜງການຕົນໃຫ້ສຳເລັດຕາມຄາດໝາຍ, ສືບຕໍ່ເສີມຂະຫຍາຍມູນເຊື້ອ ແລະ ທາດແທ້ຂອງພັກເຮົາ ເຂົ້າໃນການນຳພາຊີ້ນຳຈັດຕັ້ງປະຕິບັດພາລະກິດປ່ຽນແປງໃໝ່, ໂດຍສະເພາະແມ່ນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ສະຕິເຄົາລົບກົດໝາຍ, ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ກັບເຂົ້າສູ່ໄລຍະທີ 2 ຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ສະຕິເຄົາລົບກົດໝາຍ, ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄປຮັບຊົມພ້ອມໆກັນເລີຍ. ໄລຍະນີ້ຄົນກໍບໍ່ຄ່ອຍມາຫຼາຍ, ເຄື່ອງກໍບໍ່ໄດ້ຂາຍ. ຂ້ອຍກໍວ່າເນາະ, ຫາເງິນຍາກແທ້ໆໄລຍະນີ້ນະ. ເຮົາກໍວ່າຢູ່ໃດ໋ເຮີ້ຍ, ຊ່ວງນີ້ນະຫາເງິນຍາກຍາກ. ມື້ນີ້ກໍຕັ້ງໃຈຊິມາຂາຍເຄື່ອງ, ເຮົາຖ້າດັນມາເປັນຫວັດ ເຮົາລະເມື່ອຍ ເມື່ອຍ ເມື່ອຍ. ວ່າແລ້ວກໍເຖົ້າ ສະອອນອີແພງພັນໃດ໋ ມັນອັບລົງເຟສບຸກຫັ້ນນະ. ມັ່ງມີດີໄດ້ເອົາແທ້ ເອົາວ່າ ຈັກໄປຄ້າໄປຂາຍຫຍັງຂອງມັນຫັ້ນນະ. ນບໍ່? ຖ່າຍຮູບອາຫານ ສະຖານທີ່ທ່ອງທ່ຽວລົງຫັ້ນນະ ໂຊເງິນໂຊຄຳໂຊລົດຊີ້ນະ ເຮົາລະສະອອນມັນ ເຫັນແລ້ວກໍອົດອິດສາບໍ່ໄດ້ເຮົານະ. ແມ່ນ. ອົດອິດສາບໍ່ໄດ້ເດ້. ໂອ້ຍ ໂຕກໍໄດ້ ຊິໄປອິດສາໝູ່ຄູ່ເຮັດຫຍັງ? ເຫັນມັນຮັ່ງມີດີໄດ້ກໍດີໃຈນຳມັນລະບໍ? ອິດສາໝູ່ກໍແບບສະອອນນີ້ຫັ້ນນາ ເຫັນໝູ່ດີ ເຫັນໝູ່ນັ້ນນະລວຍ ເຮົາກໍດີໃຈນຳໝູ່ຊີ້ນະ. ມີຫຍັງດອກ ເຮົາກໍຢາກມີຄືໝູ່. ວ່າແຕ່ວັນນີ້ເຫັນມັນເອົາຮູບມາບ້ານລົງກໍ ກໍຢາກໂທຫາມັນຢູ່ ແຕ່ຢ້ານມັນຂີ້ຄຸຍໃສ່ຊີ້ນາ ແນວເຮົາລະບໍ່ມີຄືມັນເນາະ. ໂຕກໍລອງໂທຫາມັນເບິ່ງ ບາງເທື່ອມັນກໍບໍ່ໄດ້ເປັນແບບນັ້ນເດ້. ກໍຊິເປັນອີ່ຫຍັງ ມີຫວາ ກໍຊິເປັນປານນັ້ນ ກໍໝູ່ຄູ່ກັນ ກໍລອງໂທໂລດ ຊິເປັນອີ່ຫຍັງ. ລອງເບິ່ງເນາະ ຊັ້ນກໍຊິລອງໂທຫາມັນລອງເບິ່ງເນາະ. ໂທໂລດ ໝູ່ຄູ່ກັນເນາະ. ສະບາຍດີ ເບິ່ງໄດ້ເດີ ເຄື່ອງຕ້ອນຂອງຝາກມີແຕ່ແນວງາມໆເດ້ ຖາມໄດ້ເດີ ລາຄານະ. ບໍ່ເຫັນກັນດົນ ຈົນຈື່ເຮົາບໍ່ໄດ້ບໍນີ້? ອ້າວ ອີແພງ ໃຜຊິໄປຈື່ໂຕໄດ້ເນາະ ຈັ່ງແມ່ນຜູ້ງາມແທ້ເຮີ້ຍ ແລ້ວໃຜຊິໄປຈື່ໂຕໄດ້ລະສູ? ອີແພງ ມາເບິ່ງແມ່ສູ. ແມ່ນແທ້ຫວາ ມາແທ້ຫວາ? ໂອ້ຍ ແມ່ນແທ້ໂຕນີ້ແພງ ຄືມາຜູ້ງາມແທ້. ໂອ້ຍ ໄປຈັ່ງໃດມາຈັ່ງໃດເນາະ ຫຼາຍຟ້າຫຼາຍປີຈຶ່ງເຫັນກັບມາບ້ານນີ້ ຈັກແມ່ນລົມອີ່ຫຍັງພັດເຈົ້າມາເດ້. ປ້າ ສະອອນໂຕຍັງງາມຍັງສາວຄືເກົ່າເນາະ ແພງພັນ ງາມຂຶ້ນຕະຫຼອດ. ແມ່ນຫວາ? ຂອບໃຈເດີພວກເພິ່ນ ແນວເຮົາບໍ່ໄດ້ເຮັດວຽກໜັກເດ້ ບໍ່ໄດ້ຕາກແດດເນາະ ໜ້າແຫຼໜ້າດຳຄືພວກເພິ່ນ. ແຕ່ລະມື້ເຮົາມີແຕ່ເຮັດໂຕງາມໆ ເລາະຫຼິ້ນເລາະທ່ຽວ ແລ້ວກໍກິນອາຫານແຊບໆ ແລ້ວກໍນອນຖ້າເອົາດອກເບ້ຍໃນແຕ່ລະເດືອນຫັ້ນ ແບບງ່າຍໆ ສະບາຍໆຫັ້ນນະ. ໂອ້ຍ ແມ່ນດອກເບ້ຍແມ່ນຫຍັງເດ້ ຄືມາພາຮັ່ງພາມີແທ້ ເປັນຕາສະອອນນຳໂຕເນາະແພງ. ຫັ້ນແຫຼະ ໂອ້ຍ ສະອອນເດ້. ເປັນຈັ່ງຊີ້ເຮົາຊິບໍ່ໄດ້ເຊົາຂາຍເຄື່ອງ ແລ້ວໄປຂໍເຮັດວຽກນຳໂຕບໍ່ແພງ? ກໍວ່າຫັ້ນແຫຼະ. ອັນພວກເພິ່ນພາກັນສົນໃຈແທ້ບໍ່ນີ້? ສົນໃຈ. ຄວາມຈິງເຮົາກໍບໍ່ຢາກບອກໃຜໄດ້ເລື່ອງແບບນີ້ຫັ້ນນະ ຈັກໜ້ອຍພວກເພິ່ນຊິວ່າເຮົາຫັ້ນນະຕົວະຍົວະພວກເພິ່ນ ໃຫ້ພວກເຮົາຫັ້ນນະລວຍຜູ້ດຽວກໍພໍແລ້ວເນາະ. ອັນມີເລື່ອງດີໆຫັ້ນກໍບອກເຮົາໂລດ ເຮົາເປັນໝູ່ກັນເນາະ ພວກເຮົາກໍຢາກມີຊີວິດທີ່ດີຫັ້ນນະ. ແມ່ນ ແມ່ນຫັ້ນແຫຼະ ມີຫຍັງກໍບອກກັນໄດ້. ວ່າຊັ້ນເອົາແນວນີ້ຊະ ມື້ອື່ນລະໃຫ້ພວກເພິ່ນຫັ້ນນະໄປຫາເຮົາຢູ່ເຮືອນ ແລ້ວເຮົາຊິອະທິບາຍສູ່ຟັງວ່າເສັ້ນທາງລວຍຂອງເຮົາຫັ້ນນະຕ້ອງເຮັດແນວໃດແດ່. ສົນໃຈ. ເງິນນີ້ເຮົາລ້ຽງເຂົ້າເດີ. ຢ່າວ່າແນວນັ້ນແນວນີ້ ເຮົາບໍ່ເຫັນກັນດົນຫັ້ນນະ ເພິ່ນຢາກກິນຫຍັງຊື້ຫຍັງສັ່ງມາໂລດເດີ. ຈັກໜ້ອຍເຮົາຊິຂ້າມໄປໄຫວ້ພະກ່ອນ. ໂອ້ຍ ຂອບໃຈເດີໝູ່ເດີ ສະອອນໝູ່ເດ້. ແລ້ວເຮົາເອົາເງິນມາເຮັດບຸນໃຫ້ກໍຫຼາຍສິບລ້ານຫັ້ນນະ. ສະອອນເພິ່ນເດ້ເນາະ. ອົດໃຈລໍ ອີກບໍ່ດົນ ຄັນເຮົາເຮັດວຽກຄືເພິ່ນ ເຮົາກໍຊິລວຍຄືເຂົາຫັ້ນລະ. ເຮົາວ່າພາກັນໄປຕັ້ງໃຈຂາຍເຄື່ອງກັນກ່ອນບໍ? ພວກເຈົ້າເຄີຍໄດ້ຍິນຢູ່ບໍ່ວ່າ ຄຳບູຮານເພິ່ນວ່າ 10 ສະຫຼຶງຢູ່ປາກນ້ຳ ຢ່າໄດ້ຟ້າວຄະນຶງຫາ 5 ສະຫຼຶງຢູ່ໃນກຳມື ໃຫ້ຮີບກຳເອົາໄວ້. ລູກຄ້າມາແລ້ວນະ ພາກັນໄປຂາຍເຄື່ອງ ໄປໆ. ແມ່ຊິຮ້າຍລະສູ ພວກແມ່ເຮົາກັບໄປປະຈຳຢູ່ຮ້ານໃຜຮ້ານລາວເດີ. ມື້ອື່ນເນາະ ມື້ອື່ນເນາະ. ແມ່ນໆໆ ມື້ອື່ນເຮົາໄປຫາເສັ້ນທາງແຫ່ງຄວາມລວຍເນາະ. ໄປໆເດີ ລວຍແລ້ວ. ມານັ່ງເດີ ນັ່ງເດີ. ເອີຍ ແພງ ສະອອນເຮືອນໂຕເນາະ ຈະແມ່ນງາມແທ້ວ່າ. ເຮືອນກໍງາມ ຄົນກໍງາມ ໃຈກໍດີອີກເລີຍ. ໂອ້ຍ ຕາສະອອນນີ້ ບໍ່ມີຫຍັງດອກ. ອ້າວ ແນວໃດກໍມາຄົບໜ້າຄົບຕາກັນແລ້ວເນາະ. ບັດນີ້ເຮົາມາເຂົ້າວຽກເຮົາເນາະ. ແລະເຮົາຊິອະທິບາຍສູ່ຟັງວ່າ ເຮົາພວກໂຕນະຕ້ອງເຮັດແນວໃດແດ່ ທີ່ເຫັນວ່າເຮົານະເປີດຮ້ານຂາຍຄຳ ຮ້ານຂາຍລົດ ຫຼືວ່າເຮັດທຸລະກິດອື່ນໆໄດ້ແບບນີ້ນະ ກໍຍ້ອນວ່າເຮົານີ້ເອົາເງິນໄປຝາກໄວ້ນຳແມ່ ຜູ້ເພິ່ນອອກເງິນໃຫ້ພວກໄປຫຼິ້ນກາສິໂນນະ ເຂົາເຈົ້າໃຫ້ເປີເຊັນເຮົາເຈົ້າສູງເດ້ ສູງໆແຫຼະ. ແຕ່ລະມື້ນີ້ເຮົາມີແຕ່ນອນຖ້າກິນເງິນດອກເບ້ຍຢ່າງດຽວນັ້ນແຫຼະ. ແມ່ນວ່າສະອອນເນາະ. ແມ່ນວ່າສ່ຽວ ອອກແນວໃດຄືໄດ້ຫຼາຍປານນັ້ນ? ເອົາ ຄືວ່າ ຕົວຢ່າງເພິ່ນເອົາເງິນມາຝາກໄວ້ນຳເຮົາເນາະ ແລ້ວເຮົາຊິເອົາເງິນຫັ້ນນະ ໄປຝາກໄວ້ກັບແມ່ຜູ້ເພິ່ນອອກເງິນຕໍ່ຫັ້ນນະ ແລະເພິ່ນໃຫ້ດອກເບ້ຍເປີເຊັນສູງ ແຕ່ເຮົາບໍ່ສາມາດບອກເພິ່ນໄດ້ວ່າເຂົາເຈົ້າໃຫ້ເທົ່າໃດ ແຕ່ເຮົາຊິໃຫ້ໂຕຫັ້ນເປັນ 1 ເປີເຊັນຕໍ່ມື້ຂອງມູນຄ່າຝາກທັງໝົດ ເຂົ້າໃຈຢູ່ເນາະ? ຄັນຊັ້ນຫັ້ນ ຕົວຢ່າງວ່າເພິ່ນຫັ້ນນະ ເອົາເງິນມາຝາກໄວ້ນຳເຮົາ 30 ລ້ານເນາະ 30 ລ້ານກີບ ໂຕຈະໄດ້ 1 ເປີເຊັນຕໍ່ມື້ ແລະໂຕຊິເອົາແບບໃດ ມັນຈະມີ 1 ເປີເຊັນຕໍ່ມື້ ຈະມີ 15 ມື້ ຫຼື 30 ມື້ ແລ້ວແຕ່ເພິ່ນຈະເລືອກເອົາວ່າຈະເອົາແບບໃດ. ຍິ່ງຝາກຫຼາຍກໍຍິ່ງໄດ້ຫຼາຍ. ສ່ວນຕົ້ນທຶນຂອງເງິນຫັ້ນນະ ແມ່ນເຮົາຕ້ອງຝາກໃຫ້ຄົບ 1 ເດືອນກ່ອນ ຈຶ່ງສາມາດຖອນໄດ້. ແຕ່ຖ້າຫາກວ່າເຮົາບໍ່ຢາກຖອນຫັ້ນນະ ເຮົາກໍສາມາດຝາກຕໍ່ຫັ້ນໄດ້ ຫຼືເຮົາຊິເອົາເງິນມາເພີ່ມໃສ່ຕື່ມອີກກໍໄດ້. ຍິ່ງຝາກຫຼາຍ ເຮົາຍິ່ງໄດ້ດອກເບ້ຍຫຼາຍ. ແມ່ນບໍ່? ແລ້ວແຕ່ເຮົາຊິເລືອກເອົາ. ເຂົ້າໃຈດີບໍ່ນີ້? ຄັກຢູ່ເດ້ເນາະ. ຄັນບໍ່ເຂົ້າໃຈ ດຽວເຮົາຊິໄລ່ໃຫ້ເບິ່ງເນາະ. ດຽວເຮົາຊິໄລ່ໃຫ້ເບິ່ງ. ຕົວຢ່າງວ່າເຮົາຊິເອົາເປັນມື້ເນາະ ມື້ໜຶ່ງເຮົາຈະໄດ້ 300,000 ກີບຕໍ່ມື້ ແຕ່ຖ້າຫາກວ່າ 15 ມື້ນະ ເຮົາຈະໄດ້ຢູ່ 4,500,000 ກີບ ແລະຖ້າຫາກວ່າເຮົາເອົາ 1 ເດືອນຫັ້ນນະ ເຮົາຈະໄດ້ 9 ລ້ານກີບພຸ້ນໃດ໋. ແລ້ວແຕ່ເພິ່ນຊິເລືອກແບບໃດ. ຄັນເພິ່ນຝາກຫຼາຍເທົ່າໃດ ຍິ່ງໄດ້ດອກເບ້ຍຫຼາຍນະ. ແລ້ວເຮົາກໍຈະໂອນເງິນໃຫ້ພວກເພິ່ນ ຂຶ້ນຢູ່ກັບພວກເພິ່ນຊິເລືອກເອົາແບບໃດຫັ້ນນະ. ຈັ່ງໄດ້ເວົ້າເນາະ ສົມພໍແລ້ວວ່າໂຕຈຶ່ງຮັ່ງຈຶ່ງມີນະ ເປັນຕາມາຝາກນຳໂຕແທ້ແນວນີ້ນະ. ເຮົາວ່າໄດ້ດອກເບ້ຍຫຼາຍແບບນີ້ ມີແທ້ບໍ່ເພິ່ນ? ເຮົາລະບໍ່ຢາກເຊື່ອນະ ເຂົາຊິບໍ່ຕົວະເຮົາບໍ? ໂອ້ຍ ໂຕບໍ່ຕ້ອງຢ້ານດອກຄຳດີເອີຍ ເຮົາບໍ່ຕົວະດອກ. ຄັນວ່າເຮົາເອົາເງິນໄປຝາກໄວ້ນຳແມ່ຜູ້ນັ້ນຫັ້ນນະ ຄັນເຂົາຕົວະເຮົາຫັ້ນນະ ເຮົາກໍຄືຊິບໍ່ມີທຸກສິ່ງທຸກຢ່າງຄືທຸກມື້ນີ້ດອກ. ເຮົາຮັບປະກັນພວກໂຕເລີຍ. ຄັນວ່າພວກໂຕຢ້ານບໍ່ໄດ້ເງິນຄືນຫັ້ນນະ ເຮົາກໍຍັງມີດິນ ມີເຮືອນ ມີລົດເດ້ ພວກໂຕກໍສາມາດເອົາໄປຂາຍໄດ້ເລີຍ. ແລະອີກຢ່າງໜຶ່ງນະ ເຮົາກໍເປັນໝູ່ກັນຕັ້ງແຕ່ຍັງນ້ອຍໆພຸ້ນເນາະ ເປັນຄົນບ້ານດຽວກັນ ເປັນໝູ່ຄູ່ກັນ ເຮົາບໍ່ຕົວະພວກໂຕດອກນາ ໝູ່ຄູ່ກັນເນາະ. ໂຕກໍຄິດຫຼາຍເກີນໄປແລ້ວ ແພງພັນມັນເປັນໝູ່ເຮົາເນາະ ຊິໄປຕົວະເຮົາເນາະແພງ. ແມ່ນໆ ຄັນໂຕບໍ່ເຮັດລະກະແລ້ວ ພວກເຮົາຊິເຮັດເອງດອກເນາະໝູ່. ແມ່ນ ອັນນັ້ນພວກເຮົາຫັ້ນນະສົນໃຈເດີ ແຕ່ວ່າຊິໄດ້ເອົາກັບເມືອປຶກສາກັບຄອບຄົວກ່ອນ ເປັນຈັ່ງໃດລະຊິໄດ້ເອົາເງິນຫັ້ນນະກັບຄືນມາຝາກນຳໂຕເດີ. ໄດ້ເລີຍສ່ຽວ ແລ້ວເຮົາກໍຊິລວຍໄປນຳກັນເນາະ. ດີໃຈ. ໄປ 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 ມື້ໜ້າຈັ່ງເຂົ້າມາຫາແມ່ເນາະ. ໄປ ໄປ ໄປ. ຂອບໃຈເດີ ມີຫຍັງລະມາຫາກັນ ມາຫາໃໝ່ເດີ ເດີ ເດີ. ໂອ້ຍ. ພວກໂຕ ພວກໂຕ ເດືອນນີ້ເຮົາໄດ້ດອກເບ້ຍຄົບແລ້ວໃດ໋ ໂຕໄດ້ແລ້ວບໍ່ທອງມີ? ໂອ້ຍ ເຮົາກໍໄດ້ຄືກັນລະໄດ໋ສ່ຽວ. ເຮົາກໍໄດ້ຄືກັນ. ລົງທຶນແບບນີ້ຈະແມ່ນສະບາຍເນາະ. ແມ່ນຫັ້ນແຫຼະ ຖ້າເປັນແບບນີ້ເຮົາຊິບໍ່ໄດ້ເອົາເງິນໄປຝາກເພີ່ມອີກຫວາ ຄືຊິໄດ້ດອກເບ້ຍຫຼາຍກວ່ານີ້ຫັ້ນນະ ແລ້ວກໍຊິໄດ້ຖອນທັງຕົ້ນທັງດອກອີກໃດ໋. ໂຕຄິດຄືເຮົາເລີຍສ່ຽວ. ແມ່ນບໍ່? ເຮົາກໍວ່າຊິເອົາໄປຝາກເພີ່ມຈັກ 20 ລ້ານ ໃຫ້ເປັນ 50 ລ້ານເລີຍ. ແມ່ນໆ ເອົາໄປຝາກຕື່ມເລີຍເນາະ. ຢ່າເຖາະໝູ່ເອີຍ ໄປຖອນອອກມາຊະ ເຮົາວ່າພວກໂຕກໍໄດ້ຫຼາຍແລ້ວເດ ເປັນຫຍັງມາມັນຊິຍາກໃດ໋. ໂອ້ຍ ໂຕກໍຈະໄປຄິດຫຼາຍປານນັ້ນສ່ຽວ ພວກເຮົາໄດ້ດອກສ່ວນນີ້ນະ ຊິເອົາໄປລ້ຽງເຂົ້າດອກເນາະໝູ່. ແມ່ນໆ ແມ່ນເນາະ. ແມ່ນ. ປ້າ ເຮັດແນວໃດ 3 ເດືອນແລ້ວໃດ໋ ແພງພັນບໍ່ໂອນເງິນມາໃຫ້ເຮົານີ້ນາ ມີວ່າມັນຊິຕົວະໝູ່ຕົວະຄູ່ໄດ໋ເຮີ້ຍ. ຫັ້ນແຫຼະ ເຮົາກໍວ່າແຫຼະ ເນາະ ບໍ່ວ່າໝູ່ຊິເຮັດຈັ່ງຊີ້ກັບເຮົາ ຕາຍຕິບໍ. ສອນສີລອງໂທຫາເບິ່ງດູຫັ້ນນະ ເປັນຈັ່ງໃດນະ. ອ້າຍ ຊິໂທຫາມັນຈັ່ງໃດເດ ໂທລະສັບເຮົານະ ໄຟຈົນຊິໄໝ້ລະ ຄວາມວ່າໂທຫາມັນ ມັນປິດເຄື່ອງ ຕິດຕໍ່ຫາບໍ່ໄດ້ ເຟສບຸກກໍປິດ ໄປຫາຢູ່ເຮືອນ ແມ່ມັນກໍບໍ່ຮູ້ວ່າໄປໃສ ຕິດຕໍ່ຫາມັນບໍ່ໄດ້. ໂອ້ ຕາຍ ຕາຍ ເປັນແນວນີ້ນະ ໝົດຕົວແທ້ໆເດ້ເຮົານະເຮີ້ຍ. ເອົາທຶນໃສມາຂາຍເຄື່ອງແລ້ວບັດນີ້ນະ. ເຮົາວ່າແລ້ວ ພວກໂຕກໍບໍ່ເຊື່ອເຮົາ. ໂອ້ຍ ກໍຊິໃຫ້ເຮົາເຮັດຈັ່ງໃດຊັ້ນນະ ກໍບໍ່ຄິດວ່າໝູ່ຄູ່ກັນຊິເຮັດກັນໄດ້ລົງຄໍຊັ້ນ. ຢ່າຟ້າວຄິດຫຼາຍ ເຮົາວ່າ ພວກເຮົາພາກັນໄປປຶກສາອົງການປົກຄອງບ້ານກ່ອນ, ບາງເທື່ອເພິ່ນມີຄຳດີໆແນະນຳພວກເຮົາກໍເປັນໄດ້. ແມ່ນ ແມ່ນ ແມ່ນເນາະ ໄປເບາະ ໄປ ຈະໄປເນາະ ໄປ ໄປ ພາກັນໄປ. ດີເນາະ ທີ່ຄຳດີຫັ້ນນະ ມັນຫັ້ນນະບໍ່ໂລບຄືພວກເຮົາ ມັນເລີຍບໍ່ໄດ້ມາເຈີກັບຄວາມຫຍຸ້ງຍາກຄືເຮົາແບບນີ້. ນີ້ລະເນາະ ຄວາມຂາດສະຕິຂອງພວກເຮົານະ. ແມ່ນ ມັນບໍ່ມີຫຍັງທີ່ໄດ້ມາງ່າຍໆແທ້ໆເນາະເຮີ້ຍເນາະ. ເປັນແນວໃດເຮົາກໍໄດ້ລໍຖ້າດຳເນີນຄະດີຕາມຂະບວນຍຸຕິທຳເນາະ. ແມ່ນໆ ເຊື່ອວ່າແນວໃດເຮົາຕ້ອງໄດ້ຮັບຄວາມຍຸຕິທຳແນ່ນອນ. ສາທຸເດີ ຖ້າໄດ້ເງິນຄືນນີ້ນະ ຊິຖວາຍເຫຼົ້າໄຫໄກ່ໂຕພຸ້ນແຫຼະເນາະ. ສາທຸ ສາທຸ ຂໍໃຫ້ໄດ້ເດີ. ດ້ວຍເຫດນີ້, ຄະນະສານອາຍາຂອງສານປະຊາຊົນແຂວງຄຳມ່ວນ ຈຶ່ງໄດ້ຕັດສິນຕໍ່ໜ້າປະຊາຊົນເປັນຂັ້ນຕົ້ນໂດຍຊ້ອງໜ້າໂຈດ, ໂຈດທາງແພ່ງທີ 1 ທີ 2 ທີ 3 ແລະ ຈຳເລີຍ ບອກວ່າຄຳສັ່ງຟ້ອງສະບັບເລກທີ 389 ທັບ ອຍກ ຄມ ລົງວັນທີ 14 ກໍລະກົດ 2023 ແລະ ຄຳຖະແຫຼງສະບັບເລກທີ 315 ທັບ ອຍກ ຄມ ລົງວັນທີ 14 ກໍລະກົດ 2023 ຂອງແຂວງຄຳມ່ວນມີເຫດຜົນ ຕັດສິນໃຫ້ນາງ ແພງພັນ ຈຳເລີຍ ມີຄວາມຜິດທາງອາຍາໃນຂໍ້ຫາການສໍ້ໂກງຊັບ. ລົງໂທດຕັດອິດສະຫຼະພາບນາງ ແພງພັນ ຈຳເລີຍ ກຳນົດ 4 ປີ ນັບແຕ່ວັນຈັບຕົວເປັນຕົ້ນໄປ ແລະ ປັບໃໝຈຳນວນ 15 ລ້ານກີບ. ໃຫ້ນາງ ແພງພັນ ຈຳເລີຍ ຮັບຜິດຊອບໃຊ້ແທນຄ່າເສຍຫາຍໃຫ້ແກ່ພວກໂຈດທາງແພ່ງ ຄື ໃຊ້ແທນຄືນເງິນໃຫ້ນາງ ທອງມີ ໂຈດທີ 1 ຈຳນວນ 150 ລ້ານກີບ, ໃຊ້ແທນເງິນຄືນໃຫ້ນາງ ສອນສີ ໂຈດທີ 2 ຈຳນວນ 120 ລ້ານກີບ, ໃຊ້ແທນເງິນຄືນໃຫ້ນາງ ພູເພັດ ໂຈດທີ 3 ຈຳນວນ 160 ລ້ານກີບ ຄົບຖ້ວນຈາກຈຳນວນຕໍ່ໄປ. ໃຫ້ນາງ ແພງພັນ ຈຳເລີຍ ເສຍຄ່າທຳນຽມສານຈຳນວນ 411,000 ກີບ. ໄດ້ບອກໂຈດ, ໂຈດທາງແພ່ງທີ 1 ທີ 2 ທີ 3 ແລະ ຈຳເລີຍຊາບແລ້ວ. ຖ້າຝ່າຍໃດບໍ່ພໍໃຈຕໍ່ຄຳຕັດສິນສະບັບນີ້, ມີສິດຂໍອຸທອນ ຫຼື ສະເໜີຄັດຄ້ານໄດ້ພາຍໃນກຳນົດ 20 ວັນ ນັບແຕ່ວັນລົງຄຳຕັດສິນນີ້ເປັນຕົ້ນໄປ. ປະກາດປິດປະຊຸມສານ. ເມື່ອມີການກະທຳຜິດຕ້ອງມີຄວາມຮັບຜິດຊອບທາງອາຍາ. ມີແຕ່ຜູ້ກະທຳຜິດເທົ່ານັ້ນທີ່ເປັນຜູ້ຮັບຜິດຊອບຕໍ່ການກະທຳຜິດຂອງຕົນເອງ ແລະ ຄວາມຮັບຜິດຊອບຂອງຜູ້ກະທຳຜິດນັ້ນ ຕ້ອງອີງຕາມລັກສະນະ ແລະ ລະດັບຄວາມເປັນອັນຕະລາຍຕໍ່ສັງຄົມຂອງການກະທຳຜິດ, ບຸກຄະລິກກະພາບຂອງຜູ້ກະທຳຜິດ ແລະ ສາເຫດທີ່ພາໃຫ້ມີການຫຼຸດຜ່ອນ ຫຼື ເພີ່ມຄວາມຮັບຜິດຊອບທາງອາຍາ. ນອກຈາກນັ້ນ, ຜູ້ກະທຳຜິດຍັງຕ້ອງໄດ້ຮັບຜິດຊອບທາງແພ່ງຕື່ມອີກ ເປັນຕົ້ນ ຄ່າປິ່ນປົວ, ຄ່າມ້ຽນຄາບສົ່ງສະການ, ຄ່າປ່ວຍການ, ການຊົດໃຊ້ແທນ ແລະ ຄ່າເສຍຫາຍອື່ນໆ ຊຶ່ງກົດໝາຍໄດ້ກຳນົດໄວ້. ສຳນວນຄະດີເຂົ້າມາ. ສຳນວນຄະດີເຂົ້າໃໝ່ເນາະ ເລກທີ 04 ວິໄລແສງ ຫ້ອງປາລະມີ ມາຫາເອື້ອຍແດ່ເດີ. ເຈົ້າ. ດຍ ຫົວໜ້າມີວຽກຫຍັງບໍ່? ມີສຳນວນຄະດີເຂົ້າໃໝ່ ເອື້ອຍຊິມອບໃຫ້ນ້ອງເປັນຜູ້ຄົ້ນຄວ້າ ແລ້ວກະຮຽກຄູ່ຄວາມມາຕາມຂັ້ນຕອນຂອງກົດໝາຍ. ໂດຍ ໂດຍ. ສະບາຍດີ ຄູ່ຄວາມທັງສອງຝ່າຍ ໂຈດຈຳເລີຍເນາະ ມາຄົບກັນແລ້ວ. ຕໍ່ໄປເຮົາກະຊິໄດ້ເລີ່ມວຽກເຮົາເນາະ ຊິມອບໃຫ້ວິໄລແສງເປັນຜູ້ແຈ້ງຄຳຕັດສິນ ແລ້ວກະວິທີການເງື່ອນໄຂຕ່າງໆໃນການປະຕິບັດຕໍ່ໂຈດຈຳເລີຍ. ໂດຍຫົວໜ້າ. ຄັນຊັ້ນເພື່ອບໍ່ເປັນການເສຍເວລາເນາະ ຂ້າພະເຈົ້າຈະອ່ານເນື້ອໃນຄຳຕັດສິນຂອງສານໃຫ້ແກ່ບັນດາໂຈດທັງແພງ ແລະ ຈຳເລີຍໄດ້ຮັບຊາບເນາະ. ຊຶ່ງຄຳຕັດສິນຂອງສານໄດ້ບອກວ່າໃຫ້ນາງແພງພັນຈຳເລີຍໃຊ້ແທນຄ່າເສຍຫາຍທາງແພ່ງໃຫ້ແກ່ນາງພູເພັດຈຳນວນ 160 ລ້ານກີບ, ໃຫ້ແກ່ນາງທອງມີຈຳນວນ 150 ລ້ານກີບ, ໃຫ້ແກ່ນາງສອນສີ 120 ລ້ານກີບ ແລະ ໃຫ້ນາງແພງພັນຈຳເລີຍຈ່າຍຄ່າທຳນຽມສານຈຳນວນ 411,000 ກີບ. ໂດຍ. ສະບາຍດີ. ສະບາຍດີ. ຈຳເລີຍເນາະ ເຂົ້າມາລະ ຂໍອະນຸຍາດແຈ້ງຈຸດປະສົງໃນການອອກໝາຍຮຽກໝາຍເຊີນເອື້ອຍໃຫ້ເຂົ້າມາ ກະຄືເອື້ອຍບໍ່ປະຕິບັດຕາມບົດບັນທຶກການຊຳລະສະສາງເງິນໃຫ້ແກ່ໂຈດເນາະ. ສະນັ້ນຈຶ່ງໄດ້ອອກໝາຍຮຽກໝາຍເຊີນມື້ນີ້ມາ ເພື່ອແຈ້ງຕາມຂັ້ນຕອນໃຫ້ຕື່ມ. ລຳດັບຕໍ່ໄປຊິໃຫ້ວິໄລແສງເນາະ ເປັນຜູ້ແຈ້ງຂັ້ນຕອນ ແລະກະສຶກສາອົບຮົມຫັ້ນຕື່ມ. ໂດຍ ຂອບໃຈຫົວໜ້າ. ເຫັນວ່າທີ່ຜ່ານມາເນາະ ເອື້ອຍບໍ່ສາມາດຊຳລະຕາມບົດບັນທຶກໄດ້. ພວກເຮົາຈະໄດ້ນຳໃຊ້ມາດຕະການເນາະ ກະຄືຈະໄດ້ລົງໄປກວດກາຊັບ ຫຼືບໍ່ວ່າຈະເປັນລົດ, ເຮືອນ, ບັນຊີຕ່າງໆ. ແຕ່ວ່າຖ້າພວກເຮົາລົງໄປແລ້ວ ຫາກຮູ້ວ່າເອື້ອຍຊຸກເຊື່ອງຊັບຕ່າງໆຫັ້ນເນາະ ພວກເຮົາກະສາມາດລາຍງານໄອຍະການ ເພື່ອໃສ່ຂໍ້ຫາບໍ່ປະຕິບັດຄຳຕັດສິນຂອງສານຕໍ່ເອື້ອຍໄດ້. ໂດຍ. ຊັ້ນມື້ນີ້ພວກເຮົາມານີ້ກະແມ່ນເພື່ອມາຕີລາຄາຊັບຂອງນາງແພງພັນນີ້ເນາະ ເພື່ອໃຫ້ໃຊ້ແທນໜີ້ສິນໃຫ້ແກ່ຜູ້ເສຍຫາຍທັງສາມທ່ານ. ຊັ້ນກະຂໍເຊີນບັນດາທ່ານເຮັດວຽກໜ້າທີ່ຂອງໃຜລາວ. ສະບາຍດີເນາະ ມາມື້ນີ້ຫັ້ນກະແມ່ນເພື່ອມາແຈ້ງຂັ້ນຕອນການຈັດຕັ້ງປະຕິບັດຄຳຕັດສິນຂອງສານໃຫ້ແກ່ໂຈດທັງແພ່ງ ແລະ ຈຳເລີຍໄດ້ຮັບຊາບ. ເຊິ່ງວ່າຜ່ານມາຫັ້ນເຮົາກະໄດ້ໃຫ້ສິດແກ່ຈຳເລີຍປະກາດຂາຍຊັບດ້ວຍຕົນເອງແລ້ວ ແຕ່ກໍບໍ່ສາມາດຂາຍໄດ້. ຈາກນັ້ນຂະແໜງຈັດຕັ້ງປະຕິບັດຄຳຕັດສິນຂອງສານຈຶ່ງໄດ້ປະກາດຂາຍຊັບຢ່າງກວ້າງຂວາງ ແຕ່ກໍບໍ່ມີຜູ້ຄົນມາພົວພັນຊື້. ເພື່ອປະຕິບັດຕາມມາດຕາ 37 ຂອງກົດໝາຍວ່າດ້ວຍປະຕິບັດຄຳຕັດສິນຂອງສານ, ຂະແໜງຈັດຕັ້ງປະຕິບັດຄຳຕັດສິນຂອງສານຈະໄດ້ມອບຊັບໃຫ້ແກ່ບັນດາໂຈດທາງແພ່ງ ເພື່ອໃຊ້ແທນໜີ້ສິນຕາມຂັ້ນຕອນຂອງກົດໝາຍ. ໂດຍ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວ ຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ສະຕິເຄົາລົບກົດໝາຍ. ຫວັງຢ່າງຍິ່ງວ່າຈະສ້າງບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.